ທ່ານນາຍົກລັດຖະມົນຕີຮ່ວມພິທີເປີດນຳໃຊ້ເສັ້ນທາງເບຕົງແບບມີສ່ວນຮ່ວມບ້ານໂພນໄຊ ນະຄອນປາກເຊ ລວມມູນຄ່າກໍ່ສ້າງ 10 ຕື້ກີບ. ພິທີເປີດນຳໃຊ້ເສັ້ນທາງເບຕົງແບບມີສ່ວນຮ່ວມບ້ານໂພນໄຊ ນະຄອນປາກເຊ ແຂວງຈຳປາສັກ ມີຂຶ້ນໃນຕອນບ່າຍວັນທີ 29 ສິງຫາ 2025 ນີ້ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ພ້ອມພັນລະຍາ, ມີທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຈຳປາສັກ ພ້ອມພັນລະຍາ, ມີການນຳຂັ້ນສູງຂອງສູນກາງ, ການນຳຂັ້ນສູງຂອງແຂວງ, ຄະນະນຳຂອງນະຄອນປາກເຊ, ນັກທຸລະກິດ, ຜູ້ປະກອບການ, ນາຍບ້ານ, ພະນັກງານລັດຖະກອນ ແລະ ປະຊາຊົນຊາວບ້ານໂພນໄຊ ນະຄອນປາກເຊເຂົ້າຮ່ວມ. ໃນພິທີ, ທ່ານ ສຸພາບ ທຳມະຮັກສາ ເລຂາພັກນະຄອນ ໄດ້ລາຍງານກ່ຽວກັບການກໍ່ສ້າງ, ປັບປຸງ, ຍົກລະດັບເສັ້ນທາງບ້ານໂພນໄຊ ຈາກເສັ້ນທາງປູຢາງ ມາເປັນເສັ້ນທາງເບຕົງ ໃນຮູບແບບສົມທົບທຶນລະຫວ່າງພາກລັດ, ສັງຄົມ ແລະ ປະຊາຊົນມີສ່ວນຮ່ວມ. ບ້ານໂພນໄຊໄດ້ຮັບການຢັ້ງຢືນເປັນບ້ານພັດທະນາ ຕາມຂໍ້ຕົກລົງຂອງທ່ານເຈົ້າແຂວງຈຳປາສັກ ສະບັບເລກທີ 1571/ຈຂ.ຈສ ລົງວັນທີ 29 ພະຈິກ 2011 ແລະ ໄດ້ປະກາດເປັນບ້ານພັດທະນາປະຊາຊົນຢູ່ດີກິນດີ ຕາມຂໍ້ຕົກລົງຂອງທ່ານເຈົ້າແຂວງຈຳປາສັກ ສະບັບເລກທີ 181/ຈຂ.ຈສ ລົງວັນທີ 28 ກຸມພາ 2023 ເຊິ່ງເປັນບ້ານທຳອິດຂອງແຂວງຈຳປາສັກ, ໂດຍກອງປະຊຸມເລຂາ, ຮອງເລຂາພັກແຂວງ ສະໄໝວິສາມັນຄັ້ງທີ 28 ເມສາ 2025 ໄດ້ຄົ້ນຄວ້າ, ປຶກສາຫາລືໃນຫົວຂໍ້ສະເພາະທີ່ຕິດພັນກັບນະຄອນ, ໂດຍສະເພາະແມ່ນການສ້ອມແປງກໍ່ສ້າງເສັ້ນທາງບ້ານໂພນໄຊ, ເຊິ່ງໄດ້ຊີ້ນຳໃຫ້ນະຄອນປາກເຊສົມທົບກັບພາກສ່ວນທີ່ກ່ຽວຂ້ອງລົງສຳຫຼວດ ເພື່ອປັບປຸງສ້ອມແປງເສັ້ນທາງດັ່ງກ່າວ. ຈາກນັ້ນ, ເຈົ້າແຂວງຈຳປາສັກໄດ້ອອກຂໍ້ຕົກລົງສະບັບເລກທີ 542/ຈຂ.ຈສ ລົງວັນທີ 21 ພຶດສະພາ 2025 ວ່າດ້ວຍການອະນຸມັດໃຫ້ນະຄອນປາກເຊຈັດຕັ້ງປະຕິບັດການປັບປຸງສ້ອມແປງເສັ້ນທາງບ້ານໂພນໄຊ ນະຄອນປາກເຊ ໃນຮູບແບບສົມທົບທຶນລະຫວ່າງພາກລັດ ແລະ ສັງຄົມມີສ່ວນຮ່ວມ, ເຊິ່ງໃນມູນຄ່າການກໍ່ສ້າງທັງໝົດ ຈຳນວນ 10 ຕື້ກີບ. ທັງນີ້ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ແລະ ແນໃສ່ບ້ານໂພນໄຊໃຫ້ກາຍເປັນແຫຼ່ງທ່ອງທ່ຽວໃນຮູບແບບຕະຫຼາດກາງຄືນໃນຕໍ່ໜ້າ. ສຳລັບລາຍລະອຽດໃນການກໍ່ສ້າງເສັ້ນທາງມີຄື ເສັ້ນທາງເລກທີ 24 ແຕ່ໂຮງແຮມດາວວຽງ ຫາເສັ້ນທາງສີ່ແຍກຮ້ານແຄນນອນ, ເສັ້ນທາງມີຄວາມຍາວ 320 ແມັດ, ກວ້າງ 12 ແມັດ, ມີຮ່ອງລະບາຍນ້ຳ, ລະບົບທໍ່ແບບຕົວຢູ ແລະ ທາງຄົນຍ່າງກວ້າງເບື້ອງລະ 1.5 ແມັດ. ເສັ້ນທາງເລກທີ 46 ແຕ່ສີ່ແຍກບ້ານໂພນບົກ ຫາຫຼັງໂຮງຮຽນ ມສ ໂພນໄຊ, ເສັ້ນທາງມີຄວາມຍາວ 420 ແມັດ, ກວ້າງ 9 ແມັດ, ຄວາມໜາ 23 ຊັງຕີແມັດ ແລະ ທາງຄົນຍ່າງກວ້າງເບື້ອງລະ 1.5 ແມັດ. ໂອກາດນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມການນຳແຕ່ລະຂັ້ນ ແລະ ແຂກທີ່ເຂົ້າຮ່ວມ ໄດ້ຂຶ້ນຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເພື່ອເປັນນິມິດໝາຍທີ່ດີໃຫ້ແກ່ການເປີດນຳໃຊ້ເສັ້ນທາງເບຕົງແບບມີສ່ວນຮ່ວມບ້ານໂພນໄຊຢ່າງເປັນທາງການ. ຈາກນັ້ນກໍໄດ້ຮ່ວມຊົມຕະຫຼາດວາງສະແດງສິນຄ້າຜະລິດຕະພັນໂອດອບຂອງແຕ່ລະພາກສ່ວນນຳມາວາງສະແດງ. ໃນພິທີຍັງໄດ້ມີການມອບຮັບທຶນປະກອບສ່ວນເຂົ້າໃນການກໍ່ສ້າງເສັ້ນທາງດັ່ງກ່າວ ຄື ທະນາຄານພັດທະນາລາວ ຈຳນວນ 7 ຕື້ກີບ, ອົງການປົກຄອງແຂວງຈຳປາສັກ ຈຳນວນ 1 ຕື້ 500 ລ້ານກີບ, ອົງການປົກຄອງນະຄອນປາກເຊ ແລະ ປະຊາຊົນບ້ານໂພນໄຊ ແລະ ເກົ້າບ້ານເທດສະບານ ຈຳນວນ 1 ຕື້ 500 ລ້ານກີບ.